ໃນວັນທີ 1 ກໍລະກົດ 2025 ຢູ່ທີ່ສູນເຕັກນິກບໍລິການກະສິກຳ ແລະ ປ່າໄມ້ທ່າກົກຄູນ ເມືອງປາກຊັນ ແຂວງບໍລິຄຳໄຊ ໄດ້ຈັດຝຶກອົບຮົມເຕັກນິກການປະສົມພັນທຽມງົວ ໃຫ້ແກ່ສູນບໍລິການເຕັກນິກກະສິກຳ ແລະ ປ່າໄມ້ທ່າກົກຄູນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ວິລະພົນ ສຸລິນພູມີ ຮອງຫົວໜ້າພະແນກກະສິກຳ ແລະ ປ່າໄມ້ແຂວງ, ທ່ານ ສີຕົ້ນ ກົງວົງໄຊ ຫົວໜ້າສູນຄົ້ນຄວ້າການລ້ຽງສັດ, ມີຫົວໜ້າຂະແໜງ, ຮອງຫົວໜ້າຂະແໜງ ແລະ ສູນຄົ້ນຄວ້າເຕັກນິກ ຫ້ອງການກະສິກຳ ແລະ ປ່າໄມ້ເມືອງປາກຊັນ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມ. ຈຸດປະສົງກໍເພື່ອສ້າງຄວາມເຂັ້ມແຂງໃຫ້ພະນັກງານວິຊາການກະສິກຳ ແລະ ປ່າໄມ້ຂັ້ນແຂວງ, ຂັ້ນເມືອງ ໃນການປັບປຸງປະສົມພັນງົວດ້ວຍວິທີປະສົມພັນທຽມ ແລະ ສາມາດບໍລິການປະສົມພັນທຽມງົວໃຫ້ຊາວກະສິກອນ. ການປະສົມພັນທຽມງົວຢູ່ລາວ ໄດ້ລິເລີ່ມໂດຍການຊ່ວຍເຫຼືອຂອງລັດຖະບານຫວຽດນາມ, ເຊິ່ງມີການຮ່ວມມືລະຫວ່າງກະຊວງກະສິກຳ ແລະ ປ່າໄມ້ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກະຊວງກະສິກຳ ແລະ ພັດທະນາຊົນນະບົດ ແຫ່ງສາທາລະນະລັດສັງຄົມນິຍົມຫວຽດນາມ. ປັດຈຸບັນສາມາດສ້າງນັກປະສົມພັນທຽມໄດ້ 160 ກວ່າຄົນ ແລະ ສາມາດປະສົມພັນທຽມໄດ້ 3000 ກວ່າແມ່. ເຕັກນິກການປະສົມພັນທຽມໄດ້ຊ່ວຍໃນການສ້າງງົວລູກປະສົມພັນ F1 ຢູ່ໃນລະດັບສະຖານີ, ຟາມ ແລະ ຄອບຄົວຊາວກະສິກອນ. ນອກຈາກນັ້ນຍັງໄດ້ຊ່ວຍໃຫ້ໂຄງການຄົ້ນຄວ້າປັບປຸງແນວພັນງົວພື້ນເມືອງລາວ ໄດ້ມີການດຳເນີນການຈັດຕັ້ງປະຕິບັດ ໄດ້ຮັບຜົນສຳເລັດໃນເບື້ອງຕົ້ນ ໃນການສ້າງລູກປະສົມ F1 F2 F3 ເພື່ອເປັນໜໍ່ແໜງໃນການສືບຕໍ່ຄົ້ນຄວ້າປັບປຸງແນວພັນງົວລາວຕໍ່ໄປ. ການປັບປຸງພັນສັດແມ່ນການນຳເອົາພໍ່ພັນ, ແມ່ພັນທີ່ຜ່ານການເລືອກເຟັ້ນມາແລ້ວ ປະສົມພັນກັນ ເພື່ອໃຫ້ລູກຂອງມັນທີ່ມີກຳມະພັນຕາມຈຸດປະສົງເປົ້າໝາຍທີ່ພວກເຮົາຕ້ອງການ, ໂດຍນຳເອົາຜົນດີທາງດ້ານເສດຖະກິດໃຫ້ພວກເຮົາ. ຖ້າປ່ອຍໃຫ້ສັດປະສົມພັນກັນເອງ ໂດຍບໍ່ມີການຄັດເລືອກແລ້ວ, ລູກສັດເກີດມາກໍຈະມີຮູບຮ່າງລັກສະນະແຕກຕ່າງ ບໍ່ສະເໝີກັນ, ຈະປົນເປກັນໄປໝົດ, ບໍ່ສາມາດແຍກໄດ້ວ່າໂຕໃດດີ ຫຼື ບໍ່ດີ ແລະ ໃນທີ່ສຸດ ສະມັດຕະພາບການຜະລິດຂອງງົວໝົດທັງຝູງກໍຈະຫຼຸດລົງ.